ເພິ່ນກໍຕ້ອງໃຊ້ຈ່າຍເຕີມນ້ຳໝອກນ້ຳມັນໜຶ່ງ ສ່ວນຄ່າສາກກະເທພື້ນໃຫ້ເພິ່ນແລ້ວແລ້ວຊິ ມັນຍືນ ມັນຍືນ ລ່ຳລວຍ ລ່ຳລວຍ ສາທຸ ຢູ່ດີມີແຮງ ໂດຍ ມີທຸກຄົນ. ສ່ວນເງິນຄ່າສ້າງນີ້ເປັນເງິນເອື້ອຍໃຈດີ ເພິ່ນບໍ່ປະສົງອອກນາມເນາະ ອັນນີ້ກໍຊິໃຫ້ໃນຄລິບດຽວກັນໄປເລີຍ. ເອົາ ອັນນີ້ເພິ່ນໃຫ້ເຕີມນ້ຳໝອກນ້ຳມັນທີ່ທ່ຽວແຫຼະ. ເອົາ ຜູ້ລະ 200,000 ເພິ່ນວ່າ. ເອົາ ຊ່າງໂພ ຜູ້ໃຫຍ່ເພິ່ນໃຫ້ ເບິດທັງໜ້າທັງຫຼັງ ທັງສອງຂ້າງສອງຝ່າຍ ທັງນັ້ນທັງນີ້. ເອົາ ຊ່າງຍົນ. ກາບທັກທາຍສະບາຍດີພີ່ນ້ອງ FC ເບິດສູ່ຜູ້ສູ່ຄົນ ສູ່ໝ່ອງສູ່ບ່ອນເດີພີ່ນ້ອງເດີ. ພໍ້ໆກັນຄືເກົ່າຄືເດີມກັບຊ່ອງສາວບຸນມາບ້ານເຮົາເນາະ. ມາພໍ້ກັນມື້ນີ້ພີ່ນ້ອງເອີຍ ຫຼັງຈາກທີ່ສາວບຸນກັບລົງມາແຕ່ ກັບມາແຕ່ສາລະວັນເນາະ ລົງໄປສາລະວັນສາມມື້ພີ່ນ້ອງ ນອນສອງຄືນເນາະ ລົງໄປນອນສອງຄືນ. ຫຼັງຈາກແລ້ວວຽກແລ້ວຫຍັງສຳເລັດເສັດສິ້ນ ກະກັບມາພີ່ນ້ອງເອີຍ ມາງານທາງນີ້ຕໍ່ ທາງເຮືອນສາວໜ້ອຍ. ບາດນີ້ມາທາງນີ້ກະທາງຊ່າງເພິ່ນກະກໍ່ສຳເລັດແລ້ວພີ່ນ້ອງເອີຍ. ແລ້ວລະບໍ່ ຫຼືຈັ່ງໃດເນາະ ດຽວຊິລົງໄປເບິ່ງພີ່ນ້ອງ. ຕາມທີ່ເຫັນນີ້ຄືວ່າແລ້ວ ຄັນວ່າເພິ່ນແລ້ວກໍຊິຈ່າຍຄ່າຊ່າງເພິ່ນເລີຍ ອັນກໍ່ນີ້ນະທຸກຄົນເອີຍ. ມື້ນີ້ກໍມາຮອດມາເຖິງພີ່ນ້ອງເອີຍ ກໍພໍດີວ່າທາງບ້ານສາວບຸນນີ້ກໍອີກບໍ່ດົນພີ່ນ້ອງເອີຍ ກໍຊິເປັນບຸນກອງເຂົ້າ ບຸນເປີດປະຕູເລົ້າ ບຸນປະຈຳປີປະເພນີບ້ານຂອງສາວບຸນເອງເນາະ. ບຸນກອງເຂົ້າປະຈຳປີແຫຼະ ເດືອນ 3 ອອກໃໝ່ 3 ຄ່ຳພີ່ນ້ອງເອີຍ ໃກ້ຊິຮອດແລ້ວເນາະ. ມື້ອື່ນນີ້ກໍເປັນວັນສິນດັບໃຫຍ່ ມື້ບຸນນີ້ກໍແມ່ນຖືກກັບມື້ວັນພຸດພີ່ນ້ອງ ພຸດມື້ອື່ນມື້ຮືນີ້ແຫຼະ. ມື້ອື່ນນີ້ເປັນວັນທິດເນາະ ມື້ນີ້ກໍເປັນວັນເສົາພີ່ນ້ອງ ວັນເສົາ ວັນທິດ ຈັນ ຄານ ມື້ວັນພຸດນີ້ເປັນມື້ຕັ້ງບຸນກອງເຂົ້າພີ່ນ້ອງເອີຍ. ມື້ວັນອັງຄານນີ້ເປັນມື້ສີເຜິ້ງສີທຽນເນາະ ເວົ້າພາສາບ້ານເຮົາຫັ້ນນະ. ມື້ນີ້ມາຮອດມາເຖິງແລ້ວພີ່ນ້ອງເອີຍ ຊື້ບລັອກມາເພີ່ມອີກຫັ້ນເດ. ເອົາມາມື້ນັ້ນ 160 ກ້ອນບໍ່ພໍ ເພິ່ນວ່າຢາກໄດ້ຈັກ 30 ກ້ອນມາກໍ່ບັນໄດວ່າຊັ້ນເນາະ. ດຽວລົງໄປອັບເດດເບິ່ງນຳກັນພີ່ນ້ອງເອີຍ ຖ້າວ່າແລ້ວກໍຊິໄດ້ຈ່າຍຄ່າຊ່າງເພິ່ນເລີຍບັດນີ້. ທຸກຄົນເອີຍ ທາງເຮົາກໍມາຮອດມາເຖິງແລ້ວເນາະ. ປ້າເຕີ ຄັກແທ້ບາດນີ້ພີ່ນ້ອງ. ຮຽບຮ້ອຍແລ້ວ ອ່ອງຕ້ອງຄັກປານຫຍັງບາດນີ້. ມື້ນີ້ກໍຊິຈ່າຍເງິນຄ່າຊ່າງເພິ່ນຫັ້ນແຫຼະພີ່ນ້ອງເອີຍ. ມາຮອດເປັນທີ່ຮຽບຮ້ອຍ ທາງເຮົາກໍໄດ້. ເອົາ ຈັ່ງໃດເດ້ບາດນີ້? ໂອ້ ຄັກຢູ່ເດີບາດນີ້ເນາະ. ເອົາ ເລາະເບິ່ງລອບໆກ່ອນພີ່ນ້ອງເອີຍ. ເປັນຈັ່ງໃດບ້ານເຮົາເມືອງເຮົາພີ່ນ້ອງ ໃກ້ຊິຮອດບຸນກອງເຂົ້າແລ້ວ. ບຸນກອງເຂົ້າແລ້ວ ເພິ່ນຊິກໍ່ບັນໄດໃສ ທາງໃດເບິດແຫຼະຊ່າງເຮົາ. ເຮັດບັນໄດທຸກຄົນເດ້. ຮຽບຮ້ອຍພີ່ນ້ອງ. ໃສເບິ່ງດູ ໄປທາງໃດເບິດແຫຼະ ຊຸ່ງຊ່າງເຮົາ. ໂອ້ ເທີ ໃສ ຮຽບຮ້ອຍແລ້ວບໍ່? ຮະ? ຮຽບຮ້ອຍ ຮຽບຮ້ອຍແລ້ວ. ໂອ້ ສະບາຍດີ. ພຸ້ນເອົາຂຶ້ນຫ້ອຍໄວ້ຄືເທິງພຸ້ນ. ອັນນີ້ຫາ ບໍ່ໃຫ້ເອົາລົງໄວ້ຕ່ຳ ມັນເປັນຂວັນເສົາເຮືອນຊານເຮົາ. ໄວ້ພັກນີ້ກ່ອນກໍໄດ້. ຜູກໄວ້ຫ້ອຍໄວ້ຄືພີ້ ນີ້ໆໆ ຜູກພີ້ໂລດນີ້. ຄືໄປຜູກໄວ້ຫັ້ນກໍໄດ້. ນີ້ເຮົາຜູກໄວ້ເທິງພີ້ ມັນເປັນອັນນັ້ນເຮືອນຊານເຮົາ. ເຫັນບໍ່ ເຮືອນຄົນລວຍເພິ່ນນະ ເພິ່ນຍັງມັດໄວ້ຄາເສົາໂລດ ເຈົ້າຊິປົດລົງບໍ່ໄດ້ ນີ້ຜູກໄວ້ນີ້. ເອົາຊິກໍໄດ້ຕົວພີ້. ຂອງຊິບໍ່ໄດ້ສາກ ຊັ້ນເພິ່ນໄດ້ຊິມັດໃສ່ເຮັດເປັນອັນ ຂວັນເຮືອນຂວັນຊານເຮົາ. ໃສ ໄປໃສແຫຼະເມຍເຈົ້າ? ກໍ່ແລ້ວວານນີ້ບໍ່ນີ້? ຄືນນັ້ນເດ້. ໂອ້ ວັນນີ້ ພັກ ວານນີ້ພັກ. ເອີ ວານນີ້ພັກເນາະ ແລ້ວແຕ່ມື້ຊືນ ກໍເລີຍຊິກໍ່ຄັນໄດບາດນີ້. ເພາະວ່າຊິສາບກ່ອນ. ໂອ້ ເອົາໃຫ້ເພິ່ນລຸຍສາບເລີຍພີ່ນ້ອງເອີຍ. ແລ້ວກະເອົາບລັອກມາເພີ່ມອີກ ຊື້ໄປພໍດີອັນ 120,000 ນີ້ ບລັອກ 30 ກ້ອນ. ບັນໄດກະເຮັດລົງຂ້າງນີ້ເດີ ຂ້າງນະ ໄປລົງໆ ເບິ່ງລົງໄປ. ເພິ່ນໃຫ້ເອົາລົງຂ້າງດຽວກັນນີ້ແຫຼະເພິ່ນວ່າ. ນີ້ບໍ່? ແມ່ນ ເອົາລົງຂ້າງນີ້. ເອົາເຕັມຫ້ອງນີ້ເລີຍ. ຫ້ອງນີ້ເນາະ. ແມ່ນ ເອົາຂ້າງນີ້ແຫຼະເພິ່ນວ່າ. ແມ່ນ ເພິ່ນ ອັນນີ້ເອົາຕາມອັນຜູ້ໃຫຍ່ເພິ່ນບອກມາ ເຈົ້າຂອງເງິນເພິ່ນ ເພິ່ນວ່າໃຫ້ເອົາລົງທາງນີ້ເພິ່ນວ່າ. ແມ່ນ ທີແລກວ່າມີ FC ເພິ່ນວ່າໃຫ້ລົງທາງນີ້ ແຕ່ວ່າຜູ້ເຈົ້າຂອງເງິນເພິ່ນຢາກໃຫ້ເອົາລົງທາງນີ້ເນາະ. ແມ່ນ ແລ້ວແຕ່ຜູ້ໃຫຍ່ເພິ່ນວ່າຫັ້ນນະ. ເອົາລົງຂ້າງນີ້ແຫຼະເພິ່ນວ່າ ເຮັດສາມຂັ້ນເດີ. ສາມຂັ້ນເນາະ. ແມ່ນ ເຮັດສາມຂັ້ນ ໃຫ້ເພິ່ນ ຂັ້ນຕັ້ງຕົວຢຽບຂຶ້ນນີ້ລະຫວາ? ແມ່ນໆໆ ລວມສາມຂັ້ນນັ້ນແຫຼະ. ສາມຕົວນີ້ເນາະ. ແມ່ນ ບໍ່ແລ້ວນີ້ ຫຼັກນີ້ເນາະ ໜຶ່ງ ສອງ ສາມ ຕົວລຸ່ມນີ້. ສາມຕົວລຸ່ມເນາະ. ແມ່ນ ບໍ່ນັບໄດ້ ຕົວນັ້ນມັນເປັນຊັ້ນເຮືອນເຮົາ. ສາມນີ້ແຫຼະ. ກະເອົາ ແຕ່ບໍ່ຕ້ອງເຮັດໃຫຍ່ ບໍ່ເອົາສຸດກ້ອນບລັອກເດີ. ສຸດກ້ອນເນາະ. ແມ່ນ ເອົາປະມານ 30 ນີ້ ເອົາໜ້າອັນແບບຄືກະເບື້ອງໜ້າ 30 ຫັ້ນນະ ພໍດີງາມ. ຄັນສຸດກ້ອນບລັອກນະ ມັນເປັນ 40. ຊິໃຫ້ເພິ່ນສາບຕໍ່ເລີຍພີ່ນ້ອງເອີຍ. ໃຫ້ຊິສາບກ່ອນ. ສາບເລີຍ ແລ້ວກໍຕິດໜີ້ ຕິດໜີ້ຊ່າງ. ຕິດແລ້ວ ເຮັດໄດ້. ຕິດໜີ້ຊ່າງໄວ້ ໄດ້ເງິນແລ້ວຈັ່ງອັນຈ່າຍເພິ່ນ. ສາບນີ້ກະຈັກມື້ແລ້ວນີ້? ສີ່ຫ້າມື້ພຸ້ນແຫຼະ. ສອງຄົນໜຶ່ງເນາະ ຂຶ້ນ ປັ້ນສອງຄົນ ຂຶ້ນສອງຄົນ ຂຶ້ນປູນສອງຄົນ. ເຮັດໄດ້ມື້ເທົ່າໃດກໍເອົາເນາະ. ເທົ່າໃດກໍເອົາ ໂອ້ ສົມມາຊ່ວຍແຫຼະ. ເອົາ ມື້ນີ້ພາມາກ່ອນ ມື້ນີ້ ບາງທີມື້ອື່ນນີ້ພາກັນອອກມາເອງ. ເພິ່ນທ່ຽວຈັກມື້ບຸ? ສອງສາມມື້. ສາມມື້ບໍ່? ກໍແຕ່ມື້ໄປ ເລີ່ມໄປວັນພຸດເນາະ. ໄປວັນພຸດ ມາກັບສາມມື້. ສາມມື້. ສອງມື້ ສາມມື້ ວານນີ້ບໍ່ໄດ້ມາ. ມາກ່ອນເດ້. ສາມມື້ພຸ້ນນະ. ມື້ສາມມື້. ພີ່ນ້ອງເອີຍ ຖືວ່າຄັກ ບລັອກແກ້ວພໍດີເປະເລີຍແມ່ນບໍ່? ອັນນີ້ເພິ່ນໃສ່ຫ້າກ້ອນ ອັນນີ້ສີ່ ເດີ ຄັກໆໆ ແລ້ວບາດນີ້ ສາບເລີຍເພິ່ນວ່າ. ໃກ້ຊິຮອດບຸນຫໍ່ເຂົ້າ ເອີຍ ບຸນກອງເຂົ້າບ້ານເຮົາແລ້ວເດ້ນີ້. ເຮັດແຕ່ນີ້ໄປຫາກອງເຂົ້າ ບຸນກອງເຂົ້າ ຈັກວ່າຊິແລ້ວບໍ່ຈັກ. ເພິ່ນຊິປະສົມປູນຢູ່ນີ້ບໍ່? ເອີ ຢູ່ໃນຫ້ອງ. ປະສົມຢູ່ໃນຫ້ອງເລີຍ. ເລບໍ່ ຮ່ອນໄວ້? ແມ່ນ ໄດ້ຈະວ່າອັນແຍງຂາດບໍ່ຈັກ? ບໍ່ ແຍງໃໝ່. ເອີ ມັນໃຊ້ນ້ຳມັນບໍ່ໄດ້. ໂອ້ ໃຊ້ນ້ຳມັນໄວ ຄັກເນາະ ກໍແລ້ວແຫຼະ. ໄດ້ງານ. ມາເອົາຫ້ອງຊາຍຜ້າຮຽບຮ້ອຍ. ເບິ່ງເຂົ້າໃນເບິ່ງນະ. ເພິ່ນຊິສາບແລ້ວ ເລີ່ມສາບແລ້ວມື້ນີ້. ຊິປະເພິ່ນມ້ຽນ ອັນນັ້ນມັນຊິບໍ່ແຂງໃສ່ກັນບໍ່? ຮະ? ຊາຍມັນ ສົມຈັກຊອດ? ສອງແລ້ວ. ເຮັດຢູ່ບ່ອນໃກ້ເລີຍ ຫຼືວ່າໄປຊົມຢູ່ນອກ ໃກ້ ບໍ່ ມັນໃກ້ ບໍ່ເກະກະບໍ່? ບໍ່ເກະກະບໍ່? ບໍ່ ມັນເຢັນສະບາຍ ມັນ ຫຼ່ຽມເສົາກໍຈັບໃຫ້ເລີຍໂລດເດີ ຫຼ່ຽມມັນນີ້ຈັບໃສ່ນຳເລີຍ ຂ້າງໃນມັນຈະງາມ. ສາບບໍ່ນີ້ກໍໄດ້ ສາບແລ້ວ ແນວມັນຈະງາມ. ແຕ່ດອກມັນບໍ່ໄດ້ຫຼາຍ ສອງຫ້ອງເນາະ ອັນນີ້ກໍສອງ ສອງ ເປີດແລ້ວ ບໍ່ຈັບມັນຊິ ໂອ້ ຫ້ອງນີ້ຈັກວ່າກວ້າງກວ່າຫ້ອງນັ້ນບໍ່ຈັກນີ້ເນາະ ເບິ່ງເຂົ້າມາເບິ່ງກ່ອນ ປາດໂທ້ ເຂົ້າມາເບິ່ງດ້ານໃນເດີພີ່ນ້ອງເດີ. ໂອ້ ຄັກໆໆໆ ບາດນີ້ ຄັກແລ້ວ ງາມແລ້ວພີ່ນ້ອງເອີຍ ຫາໃສໄດ້ ຜູ້ໃຫຍ່ເພິ່ນເຮັດເຮືອນໃຫ້ນີ້ ບລັອກມາເຮັດຄັນໄດຄັນດ່າງ ຖືວ່າ ເອົາ ເພິ່ນຊິອັນ ປະສົມປູນ ເພິ່ນຊິສາບເລີຍພີ່ນ້ອງເອີຍ. ເພິ່ນຊິໄດ້ຈັກໜ້າເດ້ມື້ນີ້ເນາະ ປົກກະຕິເຄີຍສາບນີ້ໄດ້ມື້ຫຼາຍປານໃດ? ຕາມເຊົ້າຊ່ວຍ ຄັນເຊົ້ານີ້ແລ້ວບໍ່ທາງໃນນີ້? ວ່າຢູ່ດອກທາງນີ້ ຄັນເຊົ້ານີ້ ຄັນໄດ້ ມັນກະເຊົ້າໄດ້ພຸ້ນລະໜ້າ ມັນກະ ອັນນີ້ກະເຊົ້າຢູ່ ເຊົ້າຢູ່ຕິ ອື່ນກໍມາແຕ່ເຊົ້າເອົາເນາະ ຊ່ວຍເພິ່ນໄກ ອອກມາແຕ່ບ້ານ 7 ໂມງ ຮອດພີ້ 9 ໂມງພີ່ນ້ອງ ມັນໄກ. ເພິ່ນມາປະສົມຢູ່ໃນເລີຍເພິ່ນວ່າ ເອົາ ພີ່ນ້ອງເອີຍ ຖືວ່າໄວເພິ່ນກໍໄດ້ ຈັກມື້ກໍອັນນີ້ ຈັກມື້ກໍ ຫົກມື້ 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 ຫ້າມື້ເຄິ່ງນະ ຫ້າມື້ເຄິ່ງ ເອີ ເກັ່ງໆໆເນາະ ຫ້າມື້ເຄິ່ງພໍດີກໍ່ແລ້ວຫັ້ນນະ ສາບນີ້ຈັກມື້ແລ້ວພີ່ນ້ອງ ເອົາ ມື້ນີ້ເລີ່ມມາມື້ແລກ ເລີ່ມມາສາບມື້ແລກ ອາດຊິໄດ້ ມື້ນີ້ກໍຊື້ແນວກິນມາໃຫ້ເພິ່ນ ຊື້ປີ້ງໄກ່ພີ່ນ້ອງເອີຍ ຊື້ປີ້ງໄກ່ແດ່ ມີໝາກແຕງແດ່ ເອົາໝາກແຕງມາໄວ້ໃຫ້ເພິ່ນນຳ ໝາກແຕງພີ່ນ້ອງເອີຍ ຊື້ໝາກແຕງພໍ່ໂຊກໄຊ ປ້າລາວອອກມາຂາຍໃຫ້ ແຕງລາວເຮັດໝາກແຕງມາຂາຍ ລາວປູກໝາກແຕງ ເອົ້າ ມາເຖິງຊ້ຳ ມາໃຫ້ຊ່າງເພິ່ນກິນແດ່ ກອບໆແກບໆ ເອີຍ ໝາກແຕງມາ ໄວ້ທາງຊ່າງເພິ່ນກັນ ໄວເດ້ພີ່ນ້ອງເອີຍ ຜູ້ແລ້ວ ອ່ອງຕ້ອງຄັກປານຫຍັງ ອັນນີ້ໄວ້ໃຫ້ເພິ່ນໃສ່ຖົງກ່ອນ ນີ້ເດີ ໝາກແຕງນີ້ໃສ່ຖົງພາຍນີ້ເດີ. ອັນນີ້ປີ້ງໄກ່ ຊື້ປີ້ງໄກ່ມາ ອັນນີ້ຊິໄວ້ໃຫ້ອັນ ໃຫ້ໜ້ອຍເພິ່ນ ເພິ່ນແລ້ວແລ້ວພີ່ນ້ອງເອີຍ ເຮົາຊິຈ່າຍເງິນເພິ່ນມື້ນີ້ ຊິຈ່າຍເງິນເພິ່ນເລີຍ ເອົາເປັນຕອນໄປເນາະ ມື້ນີ້ອັນ ເພິ່ນແລ້ວໂຕນີ້ແລ້ວ ເຮົາຊິຈ່າຍເງິນໂຕທີ່ເພິ່ນກໍ່ນີ້ ທີ່ເພິ່ນເວົ້າ 7500 ຫັ້ນ ແລະ ຫຼັງຈາກນັ້ນແຫຼະ ພື້ນ ເທພື້ນກັບອັນສາບນີ້ຊິຖ້າຈ່າຍບາດດຽວເນາະ ພື້ນກັບອັນສາບນີ້ຊິຖ້າຈ່າຍບາດດຽວ ເຮົາກໍ ອັນ ຊ່າງເອີຍ ເພິ່ນປະຊຸມແລ້ວຊະ ດຽວຊິຈ່າຍເງິນຄ່າຊ່າງມື້ນີ້ ເອົາບໍ່? ຈະເອົາບາດດຽວບໍ່? ເອີ ຈະເອົາໂຕອັນນີ້ເອົາ ເອີ ໂຕກໍ່ກ່ອນ ພໍໄດ້ໃຫ້ຕາຍົນນັ້ນເມືອຊື້ອັນ ພໍໄດ້ເຕີມນ້ຳມັນທ່ຽວລາວວ່າ ເອີ ນອນໄດ້ຢູ່ດອກນີ້ ມີເຮັດຫ້ອງແລ້ວແຫຼະບາດນີ້ ເອີ ເປັນເຮືອນຊ່າງໃນຊ່ວງນີ້. ຍ້ອນລະເວົ້າເລື່ອງນອນພີ້ເກົາຫົວໄດ້ຂ້ອຍລະວ່າ ຫຼານ ເວລາຢາກນອນກ່ອນໝູ່ບໍ່? ໝູ່ວ່າໜາວອະ ຢ້ານໜາວ. ເອົາຜ້າມາແຕ່ເຮືອນພຸ້ນ. ມີສີ່ມື້ເນາະ ໜາວແຮງເນາະ. ອັນນີ້ກໍແຕ່ວ່າລົງໄປພຸ້ນແລ້ວຍັງບໍ່ໄດ້ໜາວເດ້ ກະຢ່າມັນ ຊ່ຳນີ້ແຫຼະພໍດີ. ຝົນຕົກແລ້ວ ຝົນຕົກແຄ່ເດືອນ 3 ເນາະ. ມື້ວັນພຸດນີ້ກໍບຸນບ້ານເຮົາໄດ້ ບຸນກອງເຂົ້າເດ້ພີ່ນ້ອງເອີຍ. ວັນພຸດ ມື້ອື່ນ ມື້ຮືນີ້ ມື້ອື່ນນີ້ເປັນວັນສິນດັບ ມື້ອື່ນວັນອາທິດ ວັນຈັນ ວັນຄານ ວັນພຸດ ນີ້ກໍແມ່ນແຫຼະ ບຸນກອງເຂົ້າ. ຮະ? ແມ່ນບໍ່? ນີ້ເດ້ ຄືເກັບເງິນກອງບຸນລວມ. ຄົນເຮັດ ເຂົາເຮັດທຸກປີ ມັນກໍບໍ່ມີແລ້ວເນາະ. ຊິຈ່າຍເງິນເພິ່ນຊະເດ້ ເຈົ້າພາບເຈົ້າສັດທາເຮືອນຊານນີ້. ໄປໃສນະ? ຢູ່ໃນນີ້ແຫຼະ. ເຮັດຫຍັງນະ? ໄປຫຍັງ? ຂຸດຫຍັງໃນໄກ່ ມາແລ້ວບໍ່? ຊິຈ່າຍເງິນຈ່າຍຄຳກໍຢາກໃຫ້ເຈົ້າຂອງເຮືອນມາພີ່ນ້ອງເອີຍ ເພື່ອຊິໄດ້ຂອບຄຸນຜູ້ໃຫຍ່ໃຈດີເພິ່ນ ຜູ້ເພິ່ນຊ່ວຍເຮົາມາຫັ້ນແຫຼະເນາະ. ສາວບຸນຂອບຄຸນກໍໄດ້ຢູ່ ແຕ່ວ່າສາວບຸນນະເປັນສະພານບຸນ ບໍ່ແມ່ນເປັນເຈົ້າຂອງເຮືອນ ບໍ່ແມ່ນຜູ້ໄດ້ຢູ່ຫັ້ນນະ ເຮົາເປັນສະພານບຸນໃຫ້ ເຮົາຂອບຄຸນກໍສ່ວນໂຕຂອງເຮົາ ສ່ວນຄືເພິ່ນນີ້ ເພິ່ນຕ້ອງຂອບຄຸນເອງເພິ່ນ. ມາແກງນີ້ແຫຼະ ໃຫ້ມາໃຫ້ກິນ. ດຽວຊິເບິ່ງເງິນເບິ່ງຄຳກ່ອນພີ່ນ້ອງ ຊິຈ່າຍເງິນເພິ່ນກ່ອນ. ມາຮັບຊັບກ່ອນ ຂ້ອຍຊິມີວຽກໄປ ດຽວຊິມອບ ຊິຈ່າຍເງິນຄ່າຊ່າງກ່ອນພີ່ນ້ອງເອີຍ. ປາເຕີ ລຽບຮ້ອຍ ສີ່ມື້ ຫ້າມື້ ກໍ່ນີ້ຫົກມື້ເພິ່ນວ່າ ກໍ່ນີ້ຫົກມື້ວ່າຊັ້ນເນາະ ໄວເຕີບຢູ່ໃດ໋. ໄປຊື້ອັນຟອຍກັບອັນຟອງນ້ຳພີ່ນ້ອງ ມື້ກີ້ນີ້ ກໍຊື້ບລັອກມາເພີ່ມມື້ນີ້ຫາ. ຈັ່ງໃດ ແມ່ນຫຍັງ ເຮັດຫຍັງຫັ້ນນະ? ຫຼາຍ ຍັງຫຼາຍ. ຮະ? ເຮັດຫຍັງອັນນີ້? ຍັງຫຼາຍຢູ່ເດ້. ໂອ້ ດ້ວງ ໂອ້ ຕ້ອງເອົາສຽມເຈາະເອົາ ເຈາະໜ້ອຍມັນແຕກ. ເຈົ້າເຄາະລົງບໍ່ໄດ້ບໍ່? ເຮັດເທົາຕຶບໆລົງ ຄົວຄຸລົງຈັກ. ມືຈົກແລ້ງເທື່ອມີຂີ້ເຂັບຢູ່ຫັ້ນກໍມີເດ້. ຊອດ ມັນຊອດ ມີເບິດແລ້ວ ຊອດໃນ. ດ້ວງ ຈະຕັ້ງຂຶ້ນໄດ້ ເອົາໄມ້ທັງລົງໄດ້ພີ້ໄດ້ ໄມ້ຕຳລົງພີ້ ຄົວໂຄກລົງໄດ້. ເອີ ຫັ້ນເດ ໂອ້ ພຸ້ນນະ ຍົກຂຶ້ນ ຖິ້ມລົງມັນກໍຄຸອອກເບິດເດ້. ນີ້ບໍ່ເປັນ ມັນຄົບໄດ໋. ວ່າໂຕ ເດ້ ເອີ ນີ້ເດ້. ເອີ ມັນຊິຊອດ ເອົາລອງທັງເບິ່ງດູ. ທັງເບິ່ງ. ລອງທັງລົງບັດນີ້. ອອກກຳລັງກາຍເບິ່ງດູ. ເອີ ຕົວນ້ອຍກໍມີ. ຂີ້ຄວາຍມັນອອກ. ໂອ້ ຍັງຄືຊອດຢູ່ເດ້. ຫັ້ນເດ້ ໃນໂຕະມັນແລ້ວ ແລ້ວເຈົ້າຈັ່ງຄ່ອຍເອົາສຽມຫັ້ນເດ້ ດຸຍດິວ ດຸຍດິວ ຫົວມັນພຸ້ນນະ. ໄປ ໄປ ປ່ອຍກ່ອນ ໂຕນີ້ໄປຈ່າຍເງິນໃຫ້ຊ່າງເພິ່ນກ່ອນ. ຕາຍແມ່ນ ກຳລັງຂຶ້ນມາລະ. ໃຫ້ຖ້າຊົ່ວໂມງໜຶ່ງແດ່ ຍັງບໍ່ເຫັນຂຶ້ນມາຢູ່. ນີ້ຄັບ. ຄົນຫຼາຍຂາເນາະ ມັນຍ່າງຍາກວະ. ອອກກ່ອນນະ ໄປເຮັດ ອອກກ່ອນ. ໂອ້ ຫຼາຍໃດ ເອົາອອກ ຢ່າຊິເອົາເກັບໃຫ້ນີ້ອອກເລີຍ. ຕັ້ງຂຶ້ນບັດນີ້ ຕັ້ງຂຶ້ນ. ເບິ່ງ ເບິ່ງ ມາ ມາ ມາ. ຕັ້ງຂຶ້ນ ທັງລົງ. ພີ່ນ້ອງເອີຍ ເສັດສິ້ນບາດນີ້ ຊິໃຫ້ເພິ່ນສາບຕໍ່ເລີຍ. ຊິໃຫ້ເພິ່ນສາບ ຊ່າງເພິ່ນກໍມາເຮັດມາກໍ່ນີ້ກໍຫົກມື້ເນາະ ລວມນັ້ນແປດ ຫາກໍໄດ້ 14 ມື້ແຫຼະ ມາເຮັດເຮືອນນີ້. 14 ມື້ບໍ່ແລ້ວ ຫາກໍໄດ້ 14 ມື້. ເອົາ ມື້ນີ້ເລີ່ມນັບໃໝ່ເດີ ຄ່າສາບນີ້ມັນຊິໄດ້ຈັກມື້? ເດືອນພຸ້ນແຫຼະເນາະ ລວມເບິດ. ເອີ ແນວມັນແລ້ວ. ຖືວ່າໄວເນາະ ເດືອນ. ເຮົາໄດ້ລົມກັນພີ່ນ້ອງເອີຍ ເຮົາຊິຈ່າຍຄ່າຊ່າງມື້ນີ້ ເບິ່ງເດີ ໃຫ້ເດ້ ນີ້ ຂໍເພິ່ນກ່ອນ. ເຮືອນເປັນຫຼັງວ່າຊິເຮັດນ້ຳ. ອ້າວ ຊ່າງມາຍ່າງນຳກັນເດີ ຄ່າຊ່າງກໍ່ນີ້ 7,500 ເນາະ. ໂດຍ ເອີ ກໍຊິໄດ້ຈ່າຍໃຫ້ເພິ່ນກ່ອນພີ່ນ້ອງເອີຍ ໃຫ້ເພິ່ນເທື່ອລະຢ່າງ. ສ່ວນແນວ ສ່ວນໂຕສາບໂຕຫຍັງນີ້ຈັ່ງຄ່ອຍວ່າກັນ ເພາະວ່າຊ່າງເພິ່ນກໍທ່ຽວເອົາ ເພິ່ນກໍຕ້ອງໃຊ້ຈ່າຍເຕີມນ້ຳໝອກນ້ຳມັນ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເອົ້າ ໄປໃສເຈັດບາດນີ້ ໃຜມາລັກເອົາບາດນີ້ເດ້ ໄປຍົນບໍ່? ໜຶ່ງ ສອງ ສາມ ສີ່ ຫ້າ ຫົກ ລັກເອົາ ເຈັດ ໂອ້ຍເນາະ ມາຊ້ອນຢູ່ນີ້ພີ່ນ້ອງເອີຍ. ອັນນີ້ຄືຄ່າສ້າງເດີທຸກຄົນເນາະ ຄ່າສ້າງກໍ່ ສ່ວນຄ່າສາບກະເທພື້ນໃຫ້ເພິ່ນແລ້ວ ແລ້ວຊິຈ່າຍບາດດຽວໂຕນະ. ເອົ້າ ໄອ້ເລ່ ເຈົ້າຮັບ. ເບິ່ງເດີ ຂ້ອຍຊິບອກເດີ ໃຫ້ເຈົ້າຂອບຄຸນເພິ່ນ. ອັນນີ້ນະເປັນເງິນແມ່ໃຈດີ ບໍ່ປະສົງອອກນາມ ຜູ້ນີ້ເພິ່ນກໍຢູ່ສະຫະລັດອາເມລິກາພຸ້ນແຫຼະ ຜູ້ທີ່ເພິ່ນຊ່ວຍຊື້ໄມ້ ເພິ່ນບໍ່ປະສົງອອກນາມ ມັນເງິນເຫຼືອແລ້ວ ຂ້ອຍກໍເລີຍເອົາເງິນສ່ວນທີ່ເຫຼືອ ຊື້ວົງກົບ ແລ້ວກະມາອອກຄ່າສ້າງໃຫ້ເນາະ. ເອົາ ຂອບບຸນຂອບຄຸນເພິ່ນ. ຂອບໃຈ ຂອບບຸນຂອບຄຸນເດີ ແມ່ໃຫຍ່ໃຈດີທີ່ເບິ່ງແຍງຜູ້ຂ້າໃນຄອບຄົວ ແລະທີ່ທຸກຍາກ ແລະຂໍໃຫ້ແມ່ໃຫຍ່ຈົ່ງມີອາຍຸໝັ້ນຂວັນຍືນ ໃຫ້ລ່ຳໃຫ້ລວຍ ທຳມາຄ້າຂາຍເຮັດຫຍັງກໍໃຫ້ລາບລື່ນໄວດີເດີ ອາຍຸໝັ້ນຂວັນຍືນ ບໍ່ໃຫ້ເຈັບບໍ່ໃຫ້ໄຂ້ ສິ່ງທີ່ບໍ່ຈົບບໍ່ງາມບໍ່ໃຫ້ໃກ້ໂຕເດີ ມີແຕ່ສິ່ງທີ່ດີໆຂຶ້ນມາຫາອີ່ແມ່ເດີ ໃຫ້ໝັ້ນຍືນ ໝັ້ນຍືນ ລ່ຳລວຍ ລ່ຳລວຍ ສາທຸ ຢູ່ດີມີແຮງ ມີທຸກຄົນ ທັງແມ່ບຸນພ້ອມເດີ. ໂດຍ ພາມາເດີ ສາທຸເນາະ. ທາງສາວບຸນກໍໃນນາມຕາງໜ້າ ຫຼືວ່າໃນນາມຕາງໜ້າເອື້ອຍໃຈດີເພິ່ນເນາະ ສາວບຸນກໍຂໍຂອບບຸນຂອບຄຸນຫຼາຍໆເດີເອື້ອຍເດີ ທີ່ໃຫ້ສາວບຸນເປັນສະພານບຸນໃຫ້ເນາະ ກໍຂໍໃຫ້ຄອບຄົວຂອງເອື້ອຍຢູ່ດີມີແຮງ ສຸຂະພາບເຂັ້ມແຂງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ຄິດສິ່ງໃດກໍຂໍໃຫ້ສົມຄວາມມຸ່ງມາດປາດຖະໜາທຸກສິ່ງທຸກຢ່າງ ເຮັດວຽກການງານອັນໃດກໍຂໍໃຫ້ລາບລື່ນໃນໜ້າທີ່ການງານ ເດີນທາງໄປໃສມາໃສກໍຂໍໃຫ້ເດີນທາງສະດວກສະບາຍເດີ ຂໍໃຫ້ບຸນຄ້ຳນຳສູ່ເນາະ ຂໍໃຫ້ສຸກກາຍສະບາຍໃຈ ມີແຕ່ຄວາມສຸກຄວາມຈະເລີນເນາະ ສາທຸ. ເອົາ ໃຫ້ເພິ່ນບາດນີ້ ເອົາ ຊ່າງຜູ້ໃດເພິ່ນຊິຮັບ ເອົາ ໃຫ້ເພິ່ນຮັບ. ສ່ວນເມຍນະຍັງໄປຫາຂຸດຢູ່ ພີ່ນ້ອງເອີຍ ກໍເລີຍສາວບຸນມີວຽກ ແລ້ວສາວບຸນກໍເລີຍໃຫ້ກ່ອນ ເພາະວ່າເຮົາມີວຽກ ທາງໄປ ນັບເບິ່ງດູ ຂອບຄຸນຄືກັນ. ເອົາ ໂຕນັ້ນນະມີແຕ່ໃຫ້ຊຸມເຈົ້າເຮັດຕໍ່ບາດນີ້ເນາະ ໃຫ້ເພິ່ນເຮັດຕໍ່ ນັບເບິ່ງ ໂຕນີ້ໄດ້ເງິນກີບ ໂຕນີ້ ອັນນັ້ນ ໂຕນີ້ໄດ້ເງິນບາດ. ເອົາ ຫົກມື້ໜຶ່ງນະເນາະ ທຳວ່າຖືກມື້ລະ 1000 ບາດ ກໍຖືວ່າເກັ່ງເດ້ ເຮັດວຽກນີ້ ແມ່ນບໍ່ຕາຍົນ? ກວ່າໄດ້ມື້ລະພັນປາຍໄດ້ ເຈົ້າເຮັດວຽກຫັ້ນ ຄືໄອ້ເລ່ກະເນາະ ທາງຜູ້ໃຫຍ່ເພິ່ນຊ່ວຍມາ ເຈົ້າກະໄດ້ເຮືອນໄດ້ຊານ ໂດຍ ເຈົ້າຊ່ວຍວຽກຊ່ວຍງານ ຄັນເຮົາຊິໄປນອນຖ້ານອນ ໂດຍ ມັນແລ້ວແລ້ວຖ້ານອນຢູ່ ເຮົາກະອາຍເຈົ້າຂອງເງິນເພິ່ນ ໂດຍ ເພິ່ນຊ່ວຍເຮົາ ເງິນນີ້ບໍ່ແມ່ນໜ້ອຍ ໂດຍ ໂດຍ ເຮົາກະບໍ່ມີເງິນ ເຮົາກໍຊ່ວຍເຫື່ອຊ່ວຍແຮງ ຊ່ວຍສ້າງເພິ່ນໄປ ໂດຍ ຢ່າວ່າ ໂອ້ຍ ບັດ ຢ້ານວ່າໄປເຫັນເອົາເງິນໃຫ້ຊ່າງ ໂອ້ຍ ຂ້ອຍກໍເຮັດຄືກັນ ບໍ່ໄດ້ຊ່ອຍ ບໍ່ເປັນຫຍັງ ຂ້ອຍມີແຕ່ຊ່ອຍ ເຄີຍມີໄດ໋ ເຄີຍມີແບບວ່າເພິ່ນຊ່ວຍບັດ ໂອ້ຍ ເພິ່ນເຈົ້າຂອງເຮືອນບໍ່ຢາກຊ່ວຍຫັ້ນນະ ວ່າ ໂດຍ ຈ້າງແຫຼະ ກໍເຮັດແຫຼະ ເພິ່ນຈ້າງແຫຼະ ຊິໃຫ້ຂ້ອຍເຮັດ ເຮັດຫຍັງ ຜູ້ວ່າ ຜູ້ລາງຄົນຫັ້ນນະ ຂ້ອຍກໍຈ້າງຄືກັນແລ້ວ ຄົນອື່ນຍັງຈ້າງ ບໍ່ຄິດຊະເຈົ້າຂອງໄດ້ເຮືອນຫຼັງບັກໃຫຍ່ນີ້ ດີໃຈເດ້ ຂ້ອຍກໍໄດ້ບັດນີ້ ດີໃຈຄືກັນ ຂ້ອຍ ຄືຂ້ອຍເຄີຍເວົ້າຫັ້ນແຫຼະ ມີແຕ່ວ່າເພິ່ນເຮັດໃຫ້ແລ້ວ ກໍຢ່າເຮັດໃຫ້ເພິ່ນຜິດຫວັງ ໂດຍ ການທຳມາຫາກິນກໍແລ້ວແຕ່ຊຸມເຈົ້າ ຄັນບໍ່ຢາກ ຄັນບໍ່ຢາກຫັ້ນນະ ຄັນບໍ່ຫາ ເພິ່ນເຮັດເຮືອນໃຫ້ແລ້ວ ຄັນຂ້ອຍຊິວ່າ ເຮັດແລ້ວເຈົ້າໄປຫາກິນເດີ ໂດຍ ສຸດແລ້ວແຕ່ເຈົ້າ ຄັນເຈົ້າບໍ່ຢາກໄດ້ຫັ້ນນະ ເພິ່ນເຮັດໃຫ້ແລ້ວ ຢາກນອນເວັນຢູ່ກໍຢ່າ ໂດຍ ແຕ່ວ່າກໍບໍ່ຄັກການນອນເວັນເນາະ ຕ້ອງໄດ້ເຮັດໄດ້ຫາແລ້ວ ເພິ່ນເຮັດ ຄັນບໍ່ຫາກໍໃຜບໍ່ນັ້ນໄດ້ ເພິ່ນຊ່ວຍຊ່ຳນີ້ ໃຜຊິຊ່ວຍນະ ພໍ່ແມ່ເຮົາຍັງຊ່ວຍບໍ່ໄດ້ ໂດຍ ແມ່ນແຫຼະ ຈັ່ງຊີ້ແລ້ວເພິ່ນວ່າ ອ້າວ ພີ່ນ້ອງເອີຍເນາະ ທາງສາວບຸນກະເວົ້າແບບນີ້ແຫຼະ ສາວບຸນກະໄດ້ ສາວບຸນເປັນຄົນຕົງໆ ສາວບຸນບໍ່ມັກອ້ອມຄ້ອມ ແມ່ນ ເວົ້າຫຍັງກໍຄືເວົ້າໂລດ ແມ່ນແລ້ວ ເພາະວ່າການຊ່ວຍເຫຼືອນີ້ ເງິນມັນບໍ່ໄດ້ມາໄດ້ງ່າຍໆ ໂດຍ ເພິ່ນກະເຮັດການເຮັດງານ ເພິ່ນກະຍັງແບ່ງເບົາມາໃຫ້ຫັ້ນນະ ຄິດເບິ່ງໝ່ອງນັ້ນແຫຼະ ເຮົາເປັນຄົນທີ່ຊິໄດ້ຢູ່ໄດ້ນອນ ເຮົາກະຕ້ອງມີນ້ຳໃຈທີ່ວ່າຊ່ວຍເຫຼືອທາງຊ່າງ ໂດຍ ຄັນເຈົ້າບໍ່ຢາກຊ່ວຍກໍໄດ້ ຄັນເຈົ້າບໍ່ອາຍຫັ້ນນະ ໂດຍ ອັນນີ້ເວົ້າຕົງໆເລີຍເດ້ໂຕນີ້ເນາະ ໂດຍ ເອົ້າ ພີ່ນ້ອງເອີຍເນາະ ທາງສາວບຸນກະ ເພິ່ນເຮັດ ແລ້ວກໍມີແຕ່ທາງຊ່າງເພິ່ນກໍຊິດຳເນີນການຕໍ່ບາດນີ້ເນາະ ໃຫ້ເພິ່ນສາບ ໃຫ້ລົງມືສາບບາດນີ້ ລົງມືສາບແລ້ວສາກ່ອນ ຈັ່ງເທພື້ນເນາະ ໂດຍ ລຸຍຕໍ່ໂລດ ຄັນວ່າເງິນຄ່າຊ່າງບໍ່ມີກໍຊິຕິດໜີ້ເດີ ເພາະວ່າເງິນຄ່າຊ່າງມັນຍັງບໍ່ມາເດ້ ຢາກໃຫ້ເຮັດຕໍ່ຊື່ໆເດ້ນີ້ ໂດຍ ຄັນວ່າບໍ່ມີຄ່າຊ່າງແທ້ກໍພຸ້ນແລ້ວ ຍາມໜ້າໃຫ້ເລ່ໄປຫາຮັບຈ້າງອັນ ມາຈ່າຍແລ້ວບາດນີ້ເນາະ ຄ່າຊ່າງມັນບໍ່ທັນມີເດ້ຊະ ໂດຍ ເອີຍເນາະ ເອົາ ດີໃຈນຳເພິ່ນພີ່ນ້ອງເອີຍ ທາງສາວບຸນກໍໄດ້ ບາດນີ້ເບິ່ງໄດ້ເດີ ຈັ່ງໃດກໍ ເຮົາກັບ ຈ່າຍເພິ່ນໄປແລ້ວ ສ່ວນເມຍເພິ່ນນະຍັງບໍ່ມາຢູ່ກໍບໍ່ເປັນ ເພິ່ນຊິໃຫ້ແບບຊ່າງເພິ່ນກໍມີນ້ຳໃຈນະ ແລ້ວບັດນີ້ເພິ່ນຊິໃຫ້ຊ່າງພິເສດ ເບິ່ງ ເອົາ ມາ ອ້າວ ມານັ່ງຮຽງກັນເດ້ ໂຕະເດີ່ງນີ້ພໍແຮງເດ້ ເດີ່ງກະຢ່າ ຖ່າຍເລີຍ ອັນສ່ວນເງິນຄ່າຊ່າງນີ້ເປັນເງິນເອື້ອຍໃຈດີ ເພິ່ນບໍ່ປະສົງອອກນາມເນາະ ອັນນີ້ກະຊິໃຫ້ໃນຄລິບດຽວກັນໄປເລີຍ ເອົາ ອັນນີ້ເພິ່ນໃຫ້ເຕີມນ້ຳໝອກນ້ຳມັນທີ່ທ່ຽວແຫຼະ ເອົາ ຜູ້ລະ 200,000 ເພິ່ນວ່າ ເອົາ ຊ່າງໂພ ຜູ້ໃຫຍ່ເພິ່ນໃຫ້ ເບິດທັງໜ້າທັງຫຼັງ ທັງສອງກ້ຳສອງຝ່າຍ ທັງນັ້ນທັງນີ້ ເອົາ ຊ່າງຍົນ ນັບເບິ່ງດູ ຜູ້ລະ 200,000 ເພິ່ນວ່າ ບຸນຂອບຄຸນຫຼາຍໆແຫຼະ ເພິ່ນໃຫ້ເຕີມນ້ຳໝອກນ້ຳມັນ ອ້າຍເລ້ເອີຍ ເພາະວ່ານັ້ນກໍໃຫ້ເຈົ້າກ່ອນຈັກໜ່ອຍ ເອົາ ໃຫ້ເຈົ້າຊະ 100,000 ອັນນີ້ກໍເປັນເງິນຂອງເອື້ອຍນ້ອຍກັບອ້າຍຫງວນເພິ່ນ ອັນໃຫ້ເຕີມນ້ຳໝອກນ້ຳມັນນີ້ ເພິ່ນວ່າໃຫ້ທາງຊ່າງເພິ່ນແດ່ເດີ ວ່າຊັ້ນເນາະ ພໍໄດ້ໃສ່ນ້ຳໝອກນ້ຳມັນ ພໍໄດ້ອັນເດີນທາງມາເຮັດນີ້ແຫຼະ ເພາະວ່າບາງມື້ທາງສະບຸນກໍບໍ່ໄດ້ມາ ສະບຸນກໍຄືມື້ອື່ນນີ້ກໍຊິບໍ່ໄດ້ມາພີ້ ກໍຊິໄປຫຼາຍທາງແດ່ ຖ້າວ່າມາກໍເວລາເຮົາມາແວ່ຊີ້ນະ ຄັນວ່າເຮົາຊິນຳສົ່ງຊ່າງຕະຫຼອດແຫຼະ ວຽກເຮົາທາງອື່ນກໍບໍ່ໄດ້ໄປ ມັນສວຍ ມື້ອື່ນກໍໃຫ້ທ່ຽວເອງເດີ ຕື່ນມາມັນຊິໄດ້ມາແຕ່ເຊົ້າໂລດນະ ອັນນັ້ນແຫຼະເພິ່ນຈຶ່ງວ່າໃຫ້ພໍໄດ້ເຕີມນ້ຳໝອກນ້ຳມັນ ເພິ່ນວ່າ ຂອບຄຸນ ຂອບຄຸນຫຼາຍໆເດີ ພໍໄດ້ເຕີມນ້ຳໝອກນ້ຳມັນ ທັງເອື້ອຍເພິ່ນ ເອື້ອຍນ້ອຍຫັ້ນແຫຼະ ຜູ້ເພິ່ນເຄີຍມາ ເພິ່ນຊ່ວຍຕະຫຼອດມານີ້ແຫຼະ ເພິ່ນເລີຍໃຫ້ໂຕນີ້ ໃຫ້ຄ່າຊ່າງເປັນນ້ຳໃຈ ເພິ່ນວ່ານ້ຳໃຈຂອງເພິ່ນ ສ່ວນເງິນຄ່າຊ່າງກໍເປັນເອື້ອຍຄົນໜຶ່ງເນາະ ພີ່ນ້ອງ ຈັ່ງໃດກໍສຳລັບມື້ນີ້ສະບຸນກໍຊິໄປວຽກກ່ອນ ຊ່ວງແລງໆພຸ້ນແຫຼະ ຈັ່ງຊິມາຮັບຊ່າງເພິ່ນເມືອ ຊິຂຶ້ນໄປພຸ້ນແຫຼະ ຕິດຕາມໄປໃຫ້ກຳລັງໃຈເດີພີ່ນ້ອງເດີ ມື້ນີ້ກໍບາງທີອາດຊິຮອດເມືອງອາດສະພອນພຸ້ນແຫຼະ ມື້ນີ້ໄປຖິ່ນຜູ້ໄທກ່ອນ ຖິ່ນໃດກໍໄປເບິດ ວານນີ້ໄປທາງໃຕ້ ມື້ນີ້ຊິຂຶ້ນທາງເໜືອ ມື້ນີ້ພີ່ນ້ອງເອີຍ ເດີນທາງຊີ້ແຫຼະເນາະ ເອົາ ຈັ່ງໃດກໍໄປຫາເຮັດວຽກເຮັດງານຊະບາດນີ້ ໂອ້ ຂອບຄຸນ ຂອບຄຸນຫຼາຍໆ ໂດຍ ໂດຍເນາະ ຈັ່ງໃດກໍພີ່ນ້ອງເນາະ ສຳລັບຄລິບນີ້ສະບຸນກໍຊິຂໍຕົວລາພາຈາກໄປກ່ອນເນາະ ຂອບຄຸນ FC ທຸກຄົນທີ່ເຂົ້າມາໃຫ້ກຳລັງໃຈເນາະ ສຳລັບຄລິບນີ້ໄປກ່ອນພີ່ນ້ອງ ສຳບາຍດີ.